ທີມງານຊ່ອງສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມບັນຍາກາດມື້ເປີດງານບຸນຊ່ວງເຮືອປະຈຳປີ 2025 ທີ່ເມືອງທ່າແຂກ ແຂວງຄຳມ່ວນນະ. ຂ້າພະເຈົ້າຂາຍເຄື່ອງ ທາງເບື້ອງຊ້າຍກໍຈະເປັນຂາຍພວກກະເປົາເສື້ອຜ້າຕ່າງໆ ໃນສ່ວນທາງເບື້ອງຂວາກໍເປັນຂາຍເປັນຂອງແກ້ມປີ້ງລົດຕໍ່ໄປ. ເອົາ ສູ້ໆ. ສູ້ໆ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາພີ່ນ້ອງ. ມື້ນີ້ທີມງານຊ່ອງສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມບັນຍາກາດມື້ເປີດງານບຸນຊ່ວງເຮືອປະຈຳປີ 2025 ທີ່ເມືອງທ່າແຂກ ແຂວງຄຳມ່ວນນະ. ຂ້າພະເຈົ້າຕອນນີ້ໄດ້ຢູ່ແຄມນ້ຳຂອງພີ່ນ້ອງ ຢູ່ໃກ້ກັບຫໍຫຼັກເມືອງ ຄືທີ່ທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ພີ່ນ້ອງ. ນີ້ຄືທາງເບື້ອງຫຼັງຜູ້ຂ້າເອງກໍຈະເຫັນຮູບພະຍານາກທີ່ຂຶ້ນຈາກນ້ຳຂອງພີ່ນ້ອງ. ຕອນນີ້ຈະນຳພາທ່ານຜູ້ຊົມໄປຮັບຊົມໃນມື້ແລກແຫ່ງໝານໃນການເປີດງານບຸນນະມັດ ກໍໃນການເປີດງານບຸນຊ່ວງເຮືອປະຈຳປີ 2025 ພີ່ນ້ອງ. ນີ້ ຕອນນີ້ຂ້າພະເຈົ້າໄດ້ຢູ່ແຄມຂອງ ນີ້ຄືທ່ານຜູ້ຊົມເຫັນຢູ່ຫັ້ນ ກໍຈະມີເຮືອເພິ່ນໄດ້ເລີ່ມມີການແຂ່ງຂັນໃນມື້ແລກແຫ່ງໝານພີ່ນ້ອງ ທີ່ຢູ່ໃນເມືອງທ່າແຂກ ແຂວງຄຳມ່ວນ. ບັດນີ້ນອກຈາກນັ້ນແລ້ວ ຈະນຳພາທ່ານຜູ້ຊົມຂຶ້ນໄປທາງເບື້ອງເທິງ ໄປເບິ່ງເຂດເພິ່ນ ຮ້ານຂາຍເຄື່ອງຕ່າງໆຢູ່ໃນນັ້ນເນາະ. ຄືທ່ານຜູ້ຊົມເຫັນນີ້ກໍຈະເປັນເບື້ອງແຄມຂອງພີ່ນ້ອງ. ນີ້ກໍຈະມີຜູ້ຄົນມາຂາຍເຄື່ອງຕ່າງໆ ກໍຄືວ່າເປັນທຸກໆປີ ຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້. ກ່ອນອື່ນຕ້ອງຂໍຂອບໃຈ FC ນະຄັບ ທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ໄດ້ຮັບຊົມຕອນຕໍ່ໄປພີ່ນ້ອງ. ບັດນີ້ຈະຍ່າງໄປທາງເບື້ອງນີ້ພີ່ນ້ອງ ອອກໄປພຸ້ນ ໄປຮອດສວນເທິງແກບ ໃນສອງຟາກທາງ ທາງເບື້ອງຂວາພີ່ນ້ອງ ເພິ່ນຈັດສັນໃຫ້ຜູ້ຄົນມາຂາຍເຄື່ອງສັດປູມເປົ້າ. ໃນສ່ວນເບື້ອງຊ້າຍເພິ່ນຈະຫ້າມປີນີ້ ເພິ່ນຈະບໍ່ໃຫ້ຂາຍ ນີ້ ແຕ່ວ່າຖ້າວ່າຂາຍມັນຈະເປັນບາງຈຸດທີ່ວ່າປ່ອຍເຮືອ. ແລະສຳລັບເຮືອຂອງແຕ່ລະລຳແຕ່ລະບ້ານເນາະ ເພື່ອອີງໃສ່ສະພາບປັດຈຸບັນນີ້ ສັງເກດ ເພິ່ນກໍຈະເລີ່ມມີການປ່ອຍເຮືອຢູ່ທາງເບື້ອງນັ້ນພີ່ນ້ອງ. ໃນສ່ວນເບື້ອງນັ້ນກໍຈະເປັນແຂວງນະຄອນພະນົມ ຫຼືວ່າຈັງຫວັດນະຄອນພະນົມ ເພິ່ນກໍໄດ້ມີການຈັດບຸນແຂ່ງເຮືອເຊັ່ນກັນພີ່ນ້ອງ ປະຈຳປີ 2025. ມື້ນີ້ກໍທີມງານຊ່ອງສະຫວັນບັນນາໄດ້ເອົາພາບບັນຍາກາດໃນຮອບນອກມາໃຫ້ທ່ານຜູ້ຊົມໄດ້ຮັບຊົມ ຄືທ່ານຜູ້ຊົມເຫັນຢູ່ໃນນີ້ ກໍຄືຖືວ່າໃນປີ 2025 ກໍເປັນອີກປີໜຶ່ງ ເພິ່ນກໍໄດ້ມີການຈັດງານແຂ່ງຂັນ ຫຼືວ່າໃນການຄ້າຂາຍຕ່າງໆ ຢູ່ທາງແຄມຂອງ ກໍຄຶກຄື້ນພໍສົມຄວນພີ່ນ້ອງ. ຜູ້ໄທ ແລ້ວກະລັດຕ້າ 168 ກຳລັງທີ່ຈະປ່ອຍລົງມາເນາະ ພາຍຫຼັງທີ່ວ່າຈົບການແຂ່ງຂັນຢູ່ແລ້ວ ມີຂໍຮຽນເຊີນ ແຕ່ວ່າຕາມແຈ້ງການວ່າຈະມີຝົນຕົກພີ່ນ້ອງ ແຕ່ວ່າມາເບິ່ງນີ້ກໍຈະລຸ້ນນຳກັນວ່າຈະມີຝົນຕົກບໍ່ຫຼືບໍ່. ເລີ່ມປ່ອຍເຮືອເປັນທີ່ຮຽບຮ້ອຍພີ່ນ້ອງ. ຕອນນີ້ເຮືອເພິ່ນກໍໄດ້ປ່ອຍລົງໄປເປັນທີ່ຮຽບຮ້ອຍພີ່ນ້ອງ ເຊິ່ງຈຸດເລີ່ມຕົ້ນຈາກຈຸດນີ້ ຈົນສຸດຢູ່ລຸ່ມໄລຍະ 200 ແມັດ. ອັນນັ້ນກໍເປັນການເລີ່ມປ່ອຍເຮືອ. ບັດນີ້ຈະຍ່າງໄປທາງເບື້ອງນີ້ພີ່ນ້ອງ ໄປເບິ່ງທາງເຊັນເຕີພອຍ ແລ້ວໂຄ້ງອອກໄປທາງເບື້ອງໃນ ເສັ້ນທາງໃນ ວ່າຈະມີຜູ້ຄົນເລີ່ມຂາຍເຄື່ອງຫຼາຍປານໃດ. ກ່ອນອື່ນຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີ ເພື່ອຈະໄດ້ຮັບວິດີໂອໃໝ່ມາໃຫ້ຮັບຊົມໃນຕອນຕໍ່ໄປ. ຢູ່ໃນນີ້ກໍຈະເປັນເຮືອຊ່ວງອີກໜຶ່ງທີມທີ່ວ່າກະກຽມທີ່ວ່າຈະໄດ້ເຂົ້າການແຂ່ງຂັນໃນວັນນີ້ ກຽມຈະເຂົ້າປ່ອຍການແຂ່ງຂັນເປັນທີ່ຮຽບຮ້ອຍ. ຄືທ່ານຜູ້ຊົມເຫັນນັ້ນກໍເປັນທ່າເຮືອເກົ່າ ເມື່ອກ່ອນການຂົນສົ່ງສິນຄ້າຕ່າງໆ ເພິ່ນກໍຈະຂ້າມຢູ່ໃນຈຸດນີ້. ພາຍຫຼັງທີ່ວ່າມີຂົວມິດຕະພາບແລ້ວ ເພິ່ນກໍໄດ້ຍ້າຍໄປຂົວມິດຕະພາບລາວໄທແຫ່ງທີ 3 ທ່າແຂກນະຄອນພະນົມ. ເພິ່ນກໍໄດ້ຢຸດການສົ່ງສິນຄ້າຢູ່ໃນຈຸດນີ້. ມາສັງເກດເບິ່ງແລ້ວ ຜູ້ຄົນກໍໄດ້ມາຮັບຊົມເປັນແບບຄຶກຄື້ນພໍສົມຄວນຢູ່ນີ້ເນາະ ຂະໜາດເປັນມື້ແລກແຫກໝານ ແຕ່ວ່າຖ້າວ່າຝົນບໍ່ຕົກເປັນການໂຊກດີໄປພີ່ນ້ອງ. ໃນສ່ວນເບື້ອງນັ້ນກໍຈະເຫັນຜູ້ຄົນຂາຍປະເພດຂອງກິນສຸກ ເຂົ້າໜົມຕ່າງໆ. ໃນຈຸດນີ້ກໍຈະເຫັນທີ່ຢູ່ໃນເບື້ອງນັ້ນເນາະ ເປັນຈຸດປ່ອຍເຮືອພີ່ນ້ອງ ແລ້ວກໍມີສີພາຍເຮືອຊ່ວງທີ່ກະກຽມລົງແຂ່ງ ກໍໄດ້ມາກະກຽມເຮືອຢູ່ໃນຈຸດປ່ອຍເຮືອເປັນທີ່ຮຽບຮ້ອຍ. ກະສະພາບອາກາດມື້ນີ້ກໍຄືຖືວ່າລົມພັດພີ່ນ້ອງ ລົມພັດແວ່ວໆເລີຍ. ຈະລົງໄປເບິ່ງໃກ້ໆກ່ອນ. ນີ້ຄືທ່ານຜູ້ຊົມເຫັນນີ້ກໍຈະເປັນເຮືອເທບສອນໄຊພີ່ນ້ອງ ທີ່ກຳລັງຂຶ້ນມາທຽບເພື່ອຈະແຂ່ງຂັນຢູ່ໃນຈຸດນີ້ລົງໄປຮອດທາງລຸ່ມ. ຕອນນີ້ເຮືອເທບສອນໄຊພີ່ນ້ອງ ກຽມທີມເປັນທີ່ຮຽບຮ້ອຍ. ກ່ອນອື່ນຕ້ອງຂໍຂອບໃຈ FC ນະຄັບ ທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໆໄປ. ເອົາ ສູ້ໆ ສູ້ໆ. ແຂ່ງແລ້ວຕິນີ້ ຍັງຕິ ກຽມຢູ່ ກຽມຈະອອກລົດຢູ່. ເມື່ອກີ້ແມ່ນໃຜກໍໃຜໄປເມື່ອກີ້ນີ້ ເລັກຕ້າ. ໂອ້ ເຮືອເທບສອນໄຊກຽມຈະແຂ່ງຮອບຕໍ່ໄປພີ່ນ້ອງ. ບັດນີ້ຈະນຳພາທ່ານຜູ້ຊົມຂຶ້ນໄປທາງໂຊນເບື້ອງເທິງພີ່ນ້ອງ ຫຼັງທີ່ວ່າມາເຫັນທີມງານແຂ່ງເຮືອເປັນທີ່ຮຽບຮ້ອຍ. ມື້ນີ້ໃນທີມງານຊ່ອງສະຫວັນບັນນາກໍໄດ້ນຳພາບແບບເປັນມື້ເປີດມື້ແລກແຫ່ງໝານໃນການບຸນຊ່ວງເຮືອປະຈຳປີ 2025 ທີ່ເມືອງທ່າແຂກ ແຂວງຄຳມ່ວນ. ຈຸດທີ່ທ່ານຜູ້ຊົມເຫັນນັ້ນກໍຈະເປັນດ້ານເບື້ອງໜ້າໂຮງແຮມຣີເວີເຣຍ ຊຶ່ງເປັນໂຮງແຮມໜຶ່ງທີ່ຕັ້ງຢູ່ແຄມນ້ຳຂອງ. ເອງ. ຖືວ່າພາບທຳມະຊາດທີ່ສວຍງາມ ພີ່ນ້ອງໄດ້ເຫັນໄດ້ຊົມພາບທຳມະຊາດແຄມນ້ຳຂອງ. ວັນນີ້ຈະພານຳທ່ານຜູ້ຊົມໄປບ່ອນນີ້ ຫຼັງຈາກນັ້ນຄົງອອກໄປເບິ່ງ. ໃນສອງຟາກທາງ ທາງເບື້ອງຊ້າຍ ແລະ ເບື້ອງຂວາ ກໍຈະມີການຂາຍເຄື່ອງ. ທາງເບື້ອງຊ້າຍກໍຈະເປັນຂາຍພວກກະເປົາ ເສື້ອຜ້າຕ່າງໆ. ໃນສ່ວນທາງເບື້ອງຂວາກໍເປັນຂາຍເປັນຂອງແກ້ມ ປີ້ງຊີ້ນ ທອດລູກຊີ້ນ ທອດໄສ້ກອກຕ່າງໆ ພີ່ນ້ອງ. ຄືບັນຍາກາດເປັນອີກໜຶ່ງທີ່ວ່າຈັດຂຶ້ນທຸກໆປີໃນງານບຸນຊ່ວງເຮືອປະຈຳປີ. ອີກເທື່ອໜຶ່ງໃນງານບຸນຊ່ວງເຮືອ ການຂາຍເຄື່ອງກໍເປັນແບບດຽວກັບງານບຸນທົ່ວໆໄປພີ່ນ້ອງ. ນີ້ ການວາງສະແດງສິນຄ້າຂາຍຕ່າງໆ ບໍ່ຕ່າງຫຍັງກັບບຸນທາດຫຼວງ ບຸນພະທາດເມືອງເກົ່າຕ່າງໆ ຄືກັນພີ່ນ້ອງ ບໍ່ໄດ້ແຕກຕ່າງກັນຫຼາຍ. ເຊິ່ງເປັນຮີດຄອງປະເພນີຂອງລາວມາແຕ່ໃດໆມາ. ໃນສ່ວນເບື້ອງນີ້ ຄືທ່ານຜູ້ຊົມເຫັນກໍຈະເປັນສີ່ແຍກໂຮງແຮມຣິເວີເຣຍເນາະ ເພິ່ນກໍຈະໄດ້ມີການຕັນທາງ ລົດທີ່ບໍ່ມີສ່ວນກ່ຽວຂ້ອງພາຍໃນອີ່ຫຼີ ເພິ່ນກໍບໍ່ໄດ້ປ່ອຍໃຫ້ເຂົ້າມາເນາະ. ໃນທາງທີ່ທ່ານຜູ້ຊົມເຫັນກໍຈະເຂົ້າມາຈາກໃນເມືອງເນາະ. ບັດນີ້ຈະພາທ່ານຜູ້ຊົມໄປທາງເບື້ອງນີ້. ນີ້ຈະມີເຂົ້າຫຼາມ ປີ້ງໄກ່ ລວກໄຂ່ ຕົ້ມໄຂ່ ປີ້ງປາໝຶກຕ່າງໆ ເປັນແບບ ຖ້າວ່າມາບຸນຊ່ວງເຮືອກໍຈະມີເຂົ້າຫຼາມ ປີ້ງໄກ່ພີ່ນ້ອງ. ນີ້ຄືວ່າເປັນແບບອາຫານລາວໆ ແບບຂາຍທົ່ວໄປທຸກໆປີທີ່ເພິ່ນຈັດຂຶ້ນຢູ່ໃນງານບຸນດັ່ງກ່າວ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ກໍນຳສະເໜີວິດີໂອຕອນທີ 1 ກໍສິ້ນສຸດພຽງເທົ່ານີ້. ຕອນຕໍ່ໄປຈະນຳພາທ່ານຜູ້ຊົມໄປຮັບຊົມຕອນທີ 2. ຕອນທີ 1 ກໍລາໄປກ່ອນ.